ກະຊວງການເງິນໄດ້ຮ່ວມກັບທະນາຄານພັດທະນາອາຊີ, ກອງທຶນການເງິນສາກົນ ແລະ ທະນາຄານໂລກ ໄດ້ມີການຈັດກອງປະຊຸມລະດັບສູງວ່າດ້ວຍການຄຸ້ມຄອງໜີ້ສິນສາທາລະນະຄັ້ງທີ 2 ເພື່ອແນໃສ່ໃນການຜັນຂະຫຍາຍຍຸດທະສາດທີ່ເປັນການເພີ່ມທະວີຄວາມເຂັ້ມແຂງທາງດ້ານປະສິດທິພາບ, ຄວາມໂປ່ງໃສ ແລະ ຄວາມຍືນຍົງໃນລາວ ຂອງການຄຸ້ມຄອງໜີ້ສິນສາທາລະນະຂອງ ສປປ ລາວ. ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ໄດ້ກ່າວວ່າ ລັດຖະບານຂອງພວກເຮົາມີຄວາມເອົາໃຈໃສ່ໃນການຊຸກຍູ້ການປະຕິຮູບທີ່ຈະຟື້ນຟູສະຖຽນລະພາບຂອງເສດຖະກິດມະຫາພາກ, ສ້າງຄວາມເຂັ້ມແຂງທາງດ້ານການເງິນພາກລັດ ແລະ ຮັບປະກັນການຄຸ້ມຄອງໜີ້ສິນໃຫ້ມີຄວາມໂປ່ງໃສ ແລະ ຍືນຍົງ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນ, ທ່ານກໍຍັງໄດ້ກ່າວເນັ້ນເຖິງຄວາມມຸ່ງໝັ້ນຂອງລັດຖະບານຕໍ່ກັບສາມບຸລິມະສິດທີ່ສຳຄັນ ຄື ການຄຸ້ມຄອງໜີ້ສິນສາທາລະນະໃຫ້ເຂັ້ມແຂງ, ການເພີ່ມທະວີການບໍລິຫານການເງິນພາກລັດ ແລະ ການປະເມີນຄວາມສ່ຽງດ້ານງົບປະມານ, ພ້ອມທັງການຈັດການຄວາມສ່ຽງທາງດ້ານການເງິນຂອງລັດວິສາຫະກິດ ແລະ ໜີ້ສິນສຳຮອງ. ທ່ານ ປຣະວິດ ຣາມາຈັນຣາມ ຮອງຫົວໜ້າກົມອາຊີຕາເວັນອອກສຽງໃຕ້ຂອງ ADB ທ່ານໄດ້ໃຫ້ຮູ້ວ່າ ກະຊວງການເງິນແມ່ນມີຄວາມຄືບໜ້າຢ່າງພົ້ນເດັ່ນໃນການສ້າງຄວາມເຂັ້ມແຂງທາງດ້ານການຄຸ້ມຄອງໜີ້ສິນ, ການສົ່ງເສີມຄວາມໂປ່ງໃສ ແລະ ການປັບປຸງຂອບນິຕິກຳ ໂດຍຜ່ານກົດໝາຍວ່າດ້ວຍການຄຸ້ມຄອງໜີ້ສິນສາທາລະນະ. ຄວາມພະຍາຍາມເຫຼົ່ານີ້ແມ່ນມີຄວາມສຳຄັນເປັນຢ່າງຍິ່ງຕໍ່ກັບການສ້າງລະບົບການຄຸ້ມຄອງໜີ້ສິນໃຫ້ສາມາດຮັບຮອງເອົາສະພາບການປ່ຽນແປງ ແລະ ໂປ່ງໃສເພີ່ມຂຶ້ນ. ADB ຢືນຢັນເຖິງການສະໜັບສະໜູນຕໍ່ກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຄວາມກ້າວໜ້າຂອງການປະຕິບັດງານດ້ານໜີ້ສິນໃຫ້ມີຄວາມຍືນຍົງ. ກອງປະຊຸມໄດ້ມີການປຶກສາຫາລືກັນກ່ຽວກັບເຕັກນິກການປະເມີນຄວາມສ່ຽງທາງດ້ານການງົບປະມານ ແລະ ການຄຸ້ມຄອງໜີ້ສິນສຳຮອງ, ໂດຍເນັ້ນໃສ່ບັນຫາທີ່ຕິດພັນກັບລັດວິສາຫະກິດ. ຜູ້ຊ່ຽວຊານຈາກພາກພື້ນໄດ້ແບ່ງປັນເຖິງປະສົບການຕົວຈິງ ແລະ ແນວທາງຂອງການປະຕິບັດໜ້າທີ່ທີ່ດີທີ່ສຸດຢ່າງມີຫົວຄິດປະດິດສ້າງ, ເຊິ່ງໄດ້ເນັ້ນເຖິງຄວາມສຳຄັນຂອງການຖອດຖອນບົດຮຽນເຊິ່ງກັນແລະກັນລະຫວ່າງຜູ້ຊ່ຽວຊານ ແລະ ການເພີ່ມທະວີການປະສານງານຮ່ວມກັນ ເພື່ອເປັນການຫຼຸດຜ່ອນຄວາມສ່ຽງທາງດ້ານງົບປະມານທີ່ຫຍຸ້ງຍາກ. ໂດຍສະເພາະກໍແມ່ນອີງໃສ່ຜົນສຳເລັດຂອງກອງປະຊຸມລະດັບສູງຄັ້ງປະຖົມມະລຶກທີ່ໄດ້ຈັດຂຶ້ນໃນປີ 2023 ທີ່ຜ່ານມາ, ມັນໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຢ່າງເລິກເຊິ່ງຂອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະພັດທະນາການລວມສູນທາງດ້ານງົບປະມານ, ການຄຸ້ມຄອງການເງິນພາກລັດທີ່ເຂັ້ມແຂງ ແລະ ຄວາມໂປ່ງໃສທາງດ້ານໜີ້ສິນໃຫ້ເພີ່ມຂຶ້ນສູງ, ເຊິ່ງເປັນເສົາຄ້ຳທີ່ສຳຄັນໃນການສ້າງສະຖຽນລະພາບເສດຖະກິດມະຫາພາກ ແລະ ການພັດທະນາທີ່ຍືນຍົງ. ກອງປະຊຸມຄັ້ງນີ້ຍັງໄດ້ເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືກັບສາກົນ ໃນການສ້າງລະບົບການເງິນພາກລັດທີ່ສາມາດຮອງຮັບສະພາບການປ່ຽນແປງ.